ອັບເດດທຸລຽນໝອນທອງເມືອງຈານຮອບທີ 3 ເນາະ ມາຂາຍຢູ່ທີ່ລາວ. ດຽວມາເບິ່ງກັນວ່າຮອບນີ້ຊິເປັນຈັ່ງໃດເນາະ ແລ້ວກໍເອົາພັນຊະນີມາພ້ອມເນາະ ພີ່ນ້ອງເອີຍ. ມາຂາຍຊ່ອຍກັນເດີ ໃຫ້ມັນໝົດໄວ ໆ. ມື້ນີ້ເຮົາຖືກໃຈແຮງ. ຮະ? ເປືອກບາງມື້ນັ້ນ ແມ່ນບໍ່? ມາຊື້ຊ້ຳ ນີ້ ຂອບໃຈເດີ. ໂອ້ຍ ເປັນຈັ່ງໃດ? ສະຫວັດດີຄ່ະທຸກຄົນ ສະບາຍດີພໍ່ແມ່ພີ່ນ້ອງເນາະ ກັບເຂົ້າມາເຈີກັນອີກແລ້ວ ບໍ່ໄດ້ເຫັນໜ້າກັນດົນແລ້ວເນາະ. ກ່ອນໜ້ານີ້ກໍຄາຂາຍທຸລຽນຢູ່ ຫຼາຍຄອມເມັນກໍຖາມວ່າ ເອົ້າ ທີ່ລາວໄມ່ມີທຸລຽນເຫລອ? ທຳໄມເອົາທຸລຽນເມືອງຈັນມາຂາຍ? ເອົາທຳໄມທຸລຽນໄທມາຂາຍ? ຢູ່ລາວກໍມີເນາະ ຕອນນີ້ກໍເລີ່ມປູກຫຼາຍສວນເລີຍ ແລ້ວກໍເລີ່ມຂາຍກັນຫຼາຍແລ້ວ ແລ້ວກໍລາຄາກໍຖືກກວ່າພ້ອມ. ເປັນມື້ທຳອິດທີ່ວ່າເອົາທຸລຽນມາຮອບທີ 3 ເນາະ ພີ່ນ້ອງເນາະ. ອາກາດຮ້ອນໆ ມື້ນີ້ຮ້ອນແຮງ ຮ້ອນແຮງ ຮ້ອນແຮມໆ. ກ່ອນໜ້ານີ້ຝົນຕົກກໍວ່າຊຸ່ມໆແດ່. ມາ ດຽວພາມາເບິ່ງອັບເດດນຳກັນ. ມາຮອບນີ້ນ້ອງເອົາຊະນີມານຳ ເອົາທຸລຽນພັນຊະນີມານຳເນາະພີ່ນ້ອງ. ດຽວພາມາເບິ່ງ ບໍ່ໄດ້ເຈີກັນນານເລີຍເນາະ ຄ້າຂາຍທຸລຽນພີ່ນ້ອງເອີຍ ໜ້າແຫຼໜ້າດຳໝົດ ເທື່ອຊິໄດ້ເງິນແຕ່ລະກີບແຕ່ລະບາດ. ມື້ນີ້ຄັດໜ່ວຍສຸກໄດ້ສອງເຂ່ງເທົ່ານັ້ນ ເພາະວ່າທຸລຽນຫາກັນມາ ມັນຍັງບໍ່ທັນໄດ້ສຸກຫຼາຍເລີຍ. ອັນນີ້ກໍຈະເປັນກ້ານຍາວ ກ້ານຍາວກໍງາມໆເດ້ນີ້. ກ້ານຍາວນີ້ນ້ອງຂາຍ 199,000 ກີບ. ມັງຄຸດກໍເອົາມາພີ່ນ້ອງ ມັງຄຸດລະແມ່ນນ້ອງຂາຍ 99,000 ຕໍ່ກິໂລ ສ່ວນໝອນທອງແມ່ນ 139,000. ເຄື່ອງຫາກໍລົງມື້ວານນີ້ ຢາກຖ່າຍໃຫ້ທຸກຄົນເບິ່ງເດ້ ວຸ້ນວັນວຸ້ນວັນຕອນລົງ ຈົດຕົວເລກຈັກຖືກຈັກຜິດ. ຮອບນີ້ເອົາກ້ານຍາວມາຫ້າເຂ່ງພີ່ນ້ອງນີ້ ໄຊປະມານນີ້ເລີຍ ປະມານ 2 ໂລບໍ ສ່ຳນີ້. ມັນແພງນຳຫຍັງກ້ານຍາວ? ມັນແພງນຳກ້ານ ກ້ານມັນຍາວ. ເອີຍ ບໍ່ແມ່ນເນາະ. ເອີຍ ອັນນີ້ເປັນທຸລຽນທີ່ວ່ານິຍົມເລີຍເດ້. ຕົວນີ້ຈະເປັນພັນຊະນີເນາະ ເປືອກມັນກໍຕ່າງເລີຍ ເປືອກມັນຄືເປືອກອີແຄນີ້ແຫຼະ. ນີ້ ໃຫ້ນ້ອງພີ່ນ້ອງເນາະ ມັນຕ່າງເນາະ ເປືອກມັນຈະໜາໆ ນູນໆກວ່າ. ສ່ວນຝັ່ງນີ້ກໍຈະເປັນໝອນທອງ ໝອນທອງກໍຍັງໄມ່ທັນສຸກເລີຍທຸກຄົນ. ສ່ວນຫຼາຍເອົາມາກໍຈະເປັນໄຊປະມານ 2 ໂລປາຍຫາ 4 ໂລ. ລູກຄ້າຫຼາຍຄົນເຂົາກໍຖາມຫາ ມີພູໃຫຍ່ໆບໍ່ ມີໜ່ວຍໃຫຍ່ໆບໍ່ນີ້. ບາງເທື່ອເຂົາກໍຈັດເອົາໄຊຈໍລະເຂ້ມາປະມານ 5 ໂລ ເອົາມາໃຫ້ເລືອກນຳ. ແຕ່ວ່າພູມັນງາມເດ້ ສວດຈຸໂກ້ຈຸໂກ້ຢູ່. ຮອບນີ້ກໍເປັນຮອບສຸດທ້າຍຂອງປີ 2026 ນີ້ແລ້ວເນາະ ເອົາມາກໍປະມານສາມຮອບ. ຮຶບ ໂອ້ຍ ສີງາມເຫຼືອງຄັກຂະໜາດເລີຍທຸກຄົນ. ຜູ້ໃດກາຍມາທາງນີ້ກໍມາແວະກິນທຸລຽນນຳນ້ອງໄດ້ເດີເນາະ. ຫຼືວ່າມີພີ່ນ້ອງຢູ່ລາວຊິຢາກຊື້ຝາກຊື້ຕ້ອນກໍມາສັ່ງກັບນ້ອງໄດ້ເນາະ. ຢູ່ແຖວຜາຂາວ ສະຖານີແຊບ ຮ້ານອາຫານມູນບາເນາະ. ຊ່ວງນີ້ກໍແບບທັງຂໍ້ຄວາມ ທັງອິນບັອກ ທັງອີ່ຫຍັງ ຫຼາຍຄົນກໍສົ່ງມາເຕັມ ບໍ່ມີເວລາອ່ານ ບໍ່ມີເວລາຕອບເລີຍເນາະພີ່ນ້ອງເອີຍ. ມີແຕ່ວ່າຄັນງຽບຫາຍໄປກະຍັງມີຊີວິດຢູ່ເດີເນາະ ຢູ່ຮ້ານຂາຍທຸລຽນນີ້ແຫຼະ ມາຫາກັນໄດ້ເນາະ. ເພາະວ່າເຫື່ອໄຫຼໄຂຢ້ຽວຮ້ອນໆ. ມັນຈະເປັນກ້ານຍາວ ເບິ່ງແມ່ ສີເຫຼືອງໆ. ດຽວມາເບິ່ງວ່າໜ່ວຍນີ້ຈັກໂລ. 199,000. ໜ່ວຍນີ້ໂລ 7 ໂລ 7 ເກືອບໂລ 8 348,000 ໜ່ວຍນີ້. ຖືກເທົ່າໃດເນາະ? 348,000. ດຽວນ້ອງໄລ່ໃຫ້ 348,000 ຫານ 690 ລູກນີ້ 500 ບາດ. ຖາມມາທຸກຄົນເດ ຂາຍຈັ່ງໃດ? ຊ່ວງນີ້ກໍເປັນຊ່ວງກິນເຂົ້າທ່ຽງເນາະ ລູກຄ້າກໍຍັງບໍ່ທັນໄດ້ມີ. ແຕ່ວ່າມື້ທຳອິດມາຫັ້ນ ປ້າ ພໍແຕ່ເອົາເຄື່ອງລົງ ລູກຄ້າເພິ່ນກໍມາຖ້າຊື້ເອົາເລີຍ. ດີໃຈເດ້ພີ່ນ້ອງ ຂາຍເຄື່ອງມ່ວນໆ. ແຕ່ວ່າມື້ນີ້ບໍ່ມ່ວນປານໃດ ອາກາດມັນຮ້ອນ. ບໍ່ໄດ້ມີເວລາຫຼິ້ນເຟສບຸກເລີຍ ບໍ່ໄດ້ມີເວລາຫຼິ້ນຢູທູບເລີຍ. ຄິດຮອດຄິດເຖິງເດີພີ່ນ້ອງເດີ ວ່າງໆເຂົ້າມາຕອບ ແລ້ວກໍເຂົ້າມາລົມກັນໄດ້ເດ້. ມື້ນີ້ກໍມາຂາຍທຸລຽນເປັນໝູ່ນ້ອງແດ່ເດີ. ທີມງານເພິ່ນຮ້ອນ ໃຫ້ເພິ່ນເຂົ້າໄປພັກກ່ອນ ເພາະວ່າອາກາດມັນຮ້ອນຫຼາຍເນາະ. ແບ່ງໆກັນເຂົ້າ ແບ່ງໆກັນອອກ. ແລ້ວກະດຽວເຮົາມາອ່ານຄອມເມັນໂຕທີ່ວ່າເພິ່ນມາຄອມເມັນກ່ອນໜ້ານີ້ເນາະ. ນ້ອງພຸດທະສອນຂາຍທຸລຽນກຸງເທບໄດ້ເງິນພັນ ຂາຍທີ່ວຽງຈັນໄດ້ເງິນລ້ານ ລ້ານກີບເນາະ. ແມ່ນ ໄດ້ເງິນລ້ານອີ່ຫຼີ. ມື້ໜຶ່ງນີ້ເຮົາກໍຂາຍໄດ້ຫຼາຍຢູ່ໃດເນາະ. ຖືວ່າທຸລຽນມັນເປັນຜົນລະໄມ້ທີ່ແບບເອົາໃຈຍາກແຮງເນາະ ແລ້ວກະລາຄາແພງ ກໍຖືວ່າ ກໍຍັງດີທີ່ແບບຂາຍງ່າຍເນາະ ແລ້ວກະສຳຄັນເຮົາກໍຕ້ອງຄຸມມັນໃຫ້ໄດ້ແຫຼະ ເພາະວ່າບາງຄົນກໍມັກກອບນອກນຸ້ມໃນ ບາງຄົນກໍມັກສຸກນິ້ມ ເຮົາກໍ ເຮົາກໍຫ້າມມັນບໍ່ໄດ້ເນາະ, ກໍມີແຕ່ວ່າໂຕໃດສຸກໆ ເຮົາກໍປອກໄວ້ ແລ້ວກໍເຂົ້າຊ່ອງຟຣີດ ປອກໄວ້ເນາະ. ໃຜມັກສຸກນິ້ມກໍມາເລືອກ, ໃຜມັກກອບກໍປອກໄວ້ເນາະ. ແຕ່ວ່າທີ່ຈິງມື້ນີ້ກໍຢາກປອກໄວ້ຢູ່, ອາກາດມັນຮ້ອນ ແລ້ວໄປຂາຍຢູ່ທາງຝັ່ງນັ້ນມັນຂາຍງ່າຍ ມັນເຢັນ, ລູກຄ້າມາຊື້ສະບາຍເນາະ, ແລ້ວກໍມາເລືອກຈັບໄປເລີຍ. ມາທຸກຄົນ, ດຽວເຮົາມາໄຈ້ມັງຄຸດຊ່ອຍກັນ. ນ້ອງຊິໄຈ້ເອົາໜ່ວຍສຸກສີດຳພ້ອມຂາຍ ແລ້ວກໍສີຂຽວແຍກໄວ້ ເພາະວ່າເກັບມາຈາກສວນແລ້ວມັນປົນໆກັນເນາະ. ຕອນນີ້ຄັດໄປແລ້ວເຂ່ງໜຶ່ງ ບໍ່ທັນໄດ້ຖ່າຍໃຫ້ເບິ່ງ, ຍັງເຫຼືອອີກເຂ່ງໜຶ່ງ. ອັນນີ້ກໍຫາແຕ່ມື້ວານ, ຫາມາແຕ່ມື້ວານ, ຍັງບໍ່ທັນໄດ້ຄັດເລີຍ. ມັນຍັງມີລູກຂຽວໆຢູ່. ໜ່ວຍນີ້ກໍສອງມື້ກໍໜ້າຈະໄດ້ລະ. ອຸ້ຍ ແรงເຍອະມາກ, ປະມານ 40-50 ໂລເລີຍເດ້ຫັ້ນ. ກຳເອີນ ເປັນໃດອາກາດມື້ນີ້ ຣີວິວດູ. ອາກາດຮ້ອນແຮງ. ຝົນຕົກຍັງໄຄເນາະ. ອັນນີ້ຄັດໄດ້ສອງກະຕ່າລະ. ກ່ອນອື່ນຕ້ອງໄດ້ປູຮົ່ມເພິ່ນກ່ອນ. ສະບາຍດີ. ໄດ້ເລີຍ. ເລືອກເບິ່ງເລີຍເດີ. ເຂ່ງນີ້ລະແມ່ນສຸກໝົດລະ. ມີແຕ່ວ່າມັກພູໃດ? ມັກໜ່ວຍໃດ? ມັກສຸກປະມານໃດ? ໄອອອນ ມາຢູ່. ເອົາສຸກພໍດີກິນຫວາ? ມັກ ໄດ້ໆ ໄອອອນ ມາເລືອກທຸລຽນໃຫ້ຜູ້ສາວແດ່. ມັກໜ່ວຍໃດບໍ່? ເລືອກເບິ່ງເລີຍໄດ໋. ດຽວເຮົາເບິ່ງເນື້ອໃຫ້ຕື່ມ ເພາະວ່າກ້ານຍາວແມ່ນ 199,000 ໝອນທອງແມ່ນ 139,000 ມັງຄຸດກໍມີໄດ໋ 99,000. ສົນໃຈມັງຄຸດບໍ່? ເດ້ ສຸກພໍດີກິນ ເພິ່ນບອກວ່າ. ເຄີຍກິນແລ້ວນີ້ ເອົາຊື້ໄປຊີມເບິ່ງດູ. ໂຕນີ້ມັນຢາກພູນ້ອຍຢູ່ ແຕ່ວ່າ ໂອ້ຍ ໂຕນີ້ບໍ່ ໂຕນີ້ພູໃຫຍ່ແດ່. 2 ໂລ 2 307,000. ທາງຮ້ານມີບໍລິການປອກໃຫ້ພ້ອມ. ນີ້ ມືປອກທີ່ແບບ ປອກມາໄດ້ຈັກ 100 ປີແລ້ວກໍ 3,100 ປີແລ້ວເນາະ. ໜ້າກົວມາກເລີຍ. ປະສົບການມາກມາຍ. ຫຼາຍຄົນເຂົາເຈົ້າກໍສະອອນແບບນີ້ແຫຼະ, ເຂົາເຈົ້າຊື້ໂຕດິບນີ້ໄປໄວ້ບ້ານແຫຼະ, ຮອດມື້ມາເຂົາເຈົ້າກໍປອກກິນ ເພາະວ່າປະມານສອງສາມມື້. ບາງຄົນເຂົາກໍເອົາໜ່ວຍດິບໄປໄວ້ ເຂົາ ໂອ້ຍ ພູມັນງາມເວີຍ, ຄັນຮອດມື້ສຸກມາມັນບໍ່ມີຊີ້ນະ. ນີ້ ຫາກັບມາມື້ວານນີ້ເລີຍ, ເລືອກໄດ້ເລີຍ ມັກໜ່ວຍໃດ. ນີ້ໆ ອັນນີ້ກໍງາມ. ມື້ນັ້ນເຮົາຖືກໃຈແຮງ. ຮະ? ເປືອກບາງມື້ນັ້ນ. ແມ່ນບໍ່? ແມ່ນ ມື້ນັ້ນເທົ່າໃດວະ? ປະມານ 2 ໂລນີ້ແຫຼະ. ໜ່ວຍຈັກໂລ? ໜ່ວຍ 3 ໂລປາຍ. ໜ່ວຍ 3 ໂລ ໄດ້ເນື້ອ 2 ໂລ. ເລີດເດ້. ແຊບຢູ່ບໍ່? ບໍ່ແຊບຊິກັບມາຊື້ອີກເນາະ. ແມ່ນ ມາຊື້ຊ້ຳ. ນີ້ ຂອບໃຈເດີ. ເລືອກເລີຍ ເລືອກເລີຍ ເລືອກໄປໄວ້ບ້ານກໍໄດ້ ສອງສາມມື້ປະໄວ້ກໍໄດ້ກິນເລີຍ. ອຸ້ຍ ງາມເດ້ນະ ເປັນພູສວຍໆເລີຍ. ເອົາມັງຄຸດບໍ່? ມັງຄຸດກໍມີກໍ. ເຮັດວຽກຢູ່ໃສກັນ? ອັນນີ້ດຽວນີ້ເຮັດໂຄງການນີ້ຢູ່. ໂຄງການໂຕນີ້ນີ້ບໍ່? ເອີຍ ໃກ້ໆ 307,000 ໂດຍ. ຄ່ອຍຄ່ຳຍາມແລງມາ ລູກຄ້າກໍເລີ່ມມາກັນແລ້ວພີ່ນ້ອງ. ມາຮັບໂຄງການ. ແຊບບໍ່? ນ້ອງສາວເພິ່ນມາຈາກກ້ານຍາວ ໜ່ວຍນີ້ 375,000. ນີ້ນ້ອງສາວເພິ່ນມາຄຸມງານເອງເລີຍ. ມາກິນທຸລຽນບໍ? ຮຽນຫ້ອງໃດລະນີ້? ປ.2 139. ແກ່ນຢ່າຖິ້ມເປືອກ ຢ່າຖິ້ມເປືອກນະ. ໂອ້ຍ ເປັນຈັ່ງໃດ? ແຊບ ແຊບ. ຍົກໂປ້ ຍົກໂປ້ໃຫ້ສາວນ້ອງແດ່. ແຖມກ້ອຍໄດ້ບໍ່? ບໍ່ຮູ້ຈັກ. ໄອ້ ເລີບເລີຍ. ຂອງເອື້ອຍເພິ່ນເປັນກ້ານຍາວ. ກ້ານຍາວເນື້ອມັນຈະເປັນນຽນໆເນາະ ນຽນໆ ຄຣີມมี่ ຄຣີມ มี่ ຄ້າຍໆໝອນໄຂ່. ຂອບໃຈເດີ. ໜ່ວຍນີ້ຊື້ໄປກິນຈັກຄົນໜ່ວຍນີ້? ຊື້ໃຫ້ລູກ. ແມ່ເດ? ແມ່ບໍ່ທັນໄດ້ ຊື້ໃຫ້ລູກກ່ອນ. ອໍ ພໍດີເນາະ 260,000 ບໍ່ຕ້ອງທອນ. ນີ້ໄດ້ເຍີະລະເດີພີ່ນ້ອງເດີ ໄດ້ຫຼາຍລະໄດ໋. ໂຕນີ້ກໍຂາຍໄດ້ປະມານ 6-7 ລ້ານ 9 ລິດກັບ 20 ລ້ານ ແຕ່ວ່າຕອນນີ້ 4 ໂມງແລງແລ້ວ ມັນຊິທັນຢູ່ບໍ່? ຈ່າຍແລ້ວ ຂອບໃຈເດີ. ທຸລຽນຫວາ ໂຕສຸກ ລາວວ່າເອົາໂຕສຸກໃຫ້ແດ່ໜ່ວຍໜຶ່ງ ລາວວ່າ. ອັນນີ້ມັນນິ້ມ. 139,000 ຕໍ່ 1 ກິໂລ 139,000. 1 ກິໂລ 14万1公斤。 ເອົາໜ່ວຍໜຶ່ງບໍ? ລູກຄ້າມາອໍເດີໄວ້ສີ່ໜ່ວຍ ຂາຍສົ່ງໃຫ້ເພິ່ນເລືອກ. 2,348,000 ຫ້າໜ່ວຍແມ່ນບໍ່? ເອົາ ອຸ່ນຈັດການ. ມື້ນີ້ຂາຍບໍ່ໝານເລີຍພີ່ນ້ອງ ແດດຮ້ອນ ຮ້ອນ ຮ້ອນແຮມໆ ຮ້ອນເອົາໆ ທຸລຽນກັບສະຜັດສຸກພ້ອມກັນ. ດຽວຈັກໜ່ອຍນ້ອງກໍຊິໄດ້ໄຈ້ເຂົ້າຫ້ອງແອໄວ້ກ່ອນເນາະ ເພາະວ່າເປັນການເບກເພິ່ນໄວ້ຈັກໜ່ອຍ. ອາກາດຮ້ອນແບບຊີ້ ທຸລຽນສຸກໄວແຮງ ສຸກໄປໜ້າພ້ອມ. ກໍບໍ່ໄດ້ຢາກນຸ່ງເສື້ອແຂນຍາວພໍປານໃດເດ້ ແຕ່ວ່າມັນບໍ່ໄຫວອີ່ຫຼີເນາະ ມັນຕ້ອງໄດ້ຮົ່ມແຂນ ເພາະວ່າມັນແສບແຂນ. ແລ້ວທາງບ້ານຂອງທຸກຄົນເດ ອາກາດຮ້ອນບໍ່ເນາະ? ມາຕາກແດດນຳກັນຢູ່ພີ້ເດີພີ່ນ້ອງເດີ. ຜູ້ໃດວ່າງມາຂາຍທຸລຽນຊ່ອຍແດ່. ຮອບນີ້ກໍຖືວ່າເອົາມາຫຼາຍເລີຍເນາະ. ດຽວເຮົາຈະເອົາເຂົ້າໄປຂ້າງໃນກ່ອນ ດຽວຄ່ຳໆໜ້ອຍໜຶ່ງມາອາດຈະຂາຍດີເນາະ. ມື້ນີ້ກໍໜ້າຈະປະມານເກືອບ 43 ອົງສາພຸ້ນແຫຼະ ຢູ່ທາງຝັ່ງລາວລະທຸກຄົນເອີຍ. ພັກເບກມາກິນໝາກສົ້ມ ໝາກສົ້ມ ໝາກຕ້ອງດອງເນາະ ຢູ່ນີ້ມີໝາກຕ້ອງດອງ ມີໝາກນັດເດີ. ແລ້ວກໍອີກຟາກໜຶ່ງຂອງເຮົາກໍຈະມີເຂົ້າໜຽວທຸລຽນ ແລ້ວກໍກະແລັມນຳໃດ໋. ດຽວມື້ນີ້ກໍຊິໄດ້ເກັບເຄື່ອງເກັບຂອງເຂົ້າຫ້ອງດ້ານໃນກ່ອນ. ກໍຝາກເປັນກຳລັງໃຈໃຫ້ພວກເຮົາເດີພີ່ນ້ອງເດີ. ຂາຍຮອບນີ້ກໍຂໍໃຫ້ເຮັງໆປັງໆເນາະ. ຊ່ວງນີ້ກໍບໍ່ຄ່ອຍມີຄລິບລົງເດີພີ່ນ້ອງເດີ. ມາຂາຍທຸລຽນຊ່ອຍກັນກ່ອນເດີ. ດຽວຈັກໜ່ອຍດຽວຊິພາໄປເລາະສະຖານທີ່ຕ່າງໆ ໄປຕະຫຼາດຕະລີ ຫຼືວ່າໄປງານເທດສະການທີ່ວ່າຢູ່ລາວເຂົາເຈົ້າມັກຈັດກັນເນາະພີ່ນ້ອງເນາະ. ໂດຍສະເພາະງານວັນເດັກວັນທີ 1 ເດືອນ 6 ທີ່ຈະມານີ້ເນາະພີ່ນ້ອງເນາະ. ຖືວ່າຄຶກຄື້ນ. ດຽວຈັກໜ່ອຍຊິພາໄປຫຼິ້ນໄປທ່ຽວກັນ ແລ້ວນ້ອງເອງກໍຊິໄດ້ໄປຂາຍເຄື່ອງພ້ອມ ເຮັດເປັນທອດມັນກຸ້ງຂາຍນ້ອງເອີຍ. ດຽວຖ້າມາຊິມເດີ. ດຽວຊິໄດ້ຂໍຕົວໄປກ່ອນ. ສະບາຍດີ. ຂໍຂອບຄຸນທຸກກຳລັງໃຈເດີ.